ຄົນຫຼາຍຂະໜາດ ພີ່ນ້ອງເອີຍ. ຕອນນີ້ບຸນເຂົ້າພັນສາຢູ່ທີ່ວັດບ້ານອຸດົມສຸກ ເມືອງນາກາຍ ແຂວງຄຳມ່ວນເນາະ. ເອົາ ສະບາຍດີເນາະທ່ານຜູ້ຊົມ, ມື້ນີ້ກະເປັນມື້ເຂົ້າພັນສາ, ດຽວພວກເຮົາກະຊິມາໃສ່ບາດທຳບຸນກັນເນາະ. ກະຊິໄປຊິໃດແດ່ກະຍັງບໍ່ທັນໄດ້ຮູ້ເລີຍພີ່ນ້ອງ, ໃນມື້ນີ້ກະຊິພາຄອບຄົວໄປເນາະ. ທາງແມ່ນ້ອງນ້ຳ ສະບາຍດີ. ສະບາຍດີ. ສະບາຍດີແດ່. ອ້າວ ພ້ອມຄອບຄົວລູກ. ໄປ ປີໜ້າມາລະຢ່າ ບໍ່ກໍໄດ້. ໂທດ ໂທນີ້ ເມືອລະວະ? ແມ່ນ. ເມືອໄວແທ້ ແລ້ວລະເມືອລະ. ໂອ້ ນັກຮ້ອງດັງເຮົາແລ້ວລະ ເມືອລະ. ແລ້ວ ແລ້ວ ແລ້ວ. ໂອ້ ເມືອແລ້ວ ເມືອແລ້ວ. ເມືອໄວແທ້. ແລ້ວລະພັດເມືອ. ເອົ້າ ດຽວພວກເຮົາກະຕ້ອງຍັງໄດ້ຕໍ່ແຖວອີກນີ້ເນາະ. ຍິ້ມງາມໆເດີ ມາໃສ່ບາດຫາເດີ. ດຽວເຮົາເຂົ້າໄປເລາະເບິ່ງບັນຍາກາດກ່ອນພີ່ນ້ອງ. ຄົນຫຼາຍເນາະ. ມື້ບຸນກະຊິມີຄົນຫຼາຍໄປຊີ້ລະ, ໂດຍສະເພາະແມ່ນມື້ເຂົ້າພັນສາເນາະ ກະຊິເປັນພິເສດເນາະ ຫຼາຍເປັນພິເສດ. ນີ້ຄືເປັນບັນຍາກາດບຸນເຂົ້າພັນສາຢູ່ທີ່ບ້ານບ່າວຕຽງເນາະ, ກະຄືເພິ່ນມີຄົນລົງມາໃສ່ບາດຫຼາຍໆ. ບໍ່ຍິ້ມ ມັນຕ້ອງຍິ້ມນະ, ເຫັນກ້ອງ ເຫັນກ້ອງຕ້ອງຍິ້ມເນາະ. ດຽວບ່າວຕຽງເກັບເອົາພາບບັນຍາກາດການໃສ່ບາດຢູ່ທີ່ວັດບ້ານອຸດົມສຸກ ໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ຄົນກະຕໍ່ແຖວຍາວເລີຍ ຍາວໄປເລີຍ ແລ້ວກະຍັງນັ່ງຢູ່ພຸ້ນກະມີ. ດຽວກັບໄປຫາຄອບຄົວເຮົາກ່ອນພີ່ນ້ອງເອີຍ. ກະມື້ນີ້ຫຼັງຈາກໃສ່ບາດຖວາຍທຽນເຂົ້າພັນສາຢູ່ວັດບ້ານອຸດົມສຸກແລ້ວ, ບ່າວຕຽງກະຍັງຊິໄດ້ເດີນທາງໄປອີກຫຼາຍໆວັດເນາະ ທີ່ຈະຕ້ອງໄປຖວາຍທຽນເນາະ. ບັນຍາກາດເນາະ. ໂອ້ ອັນນີ້ລູກສາວ ອັນນີ້ ນີ້ ເປັນສາວແລ້ວ ເປັນ ມື້ນີ້ກະລົງມາເນາະ. ສາວແອນນາ ຜູ້ສາວຂ້າງບ້ານ. ໄປຖາມວ່າກຽມພ້ອມມາແລ້ວບໍ່ ແມ່ເວົ້າວ່າຍັງບໍ່ຕື່ນ ຄິດວ່າຊິບໍ່ທັນ. ກະມາພ້ອມຄອບຄົວເນາະ ພີ່ນ້ອງເນາະ. ໃສ່ໄອ້ບອນຢູ່ທາງໜ້າ. ບໍ່ຢາກເປັນຄົນຊົ່ວແຊງຄິວນະ. ເບິ່ງສອງເອື້ອຍນ້ອງ ເອື້ອຍກໍງາມ ນ້ອງກໍງາມ. ມາພ້ອມຄອບຄົວພີ່ນ້ອງ ມື້ນີ້ເນາະ. ກະດຽວເຮົາຊິຕໍ່ແຖວເປັນຄົນສຸດທ້າຍພວກເຮົາ. ໂອ້ ຄືຊິບໍ່ສຸດທ້າຍດອກ ຍັງຫຼາຍແຮງອີ່ຫຼີ. ບັນຍາກາດການໃສ່ບາດເນາະ ກະມີທັງຜູ້ແຊຜູ້ສາວເດີ ມາໃສ່ບາດເດີ ມາທຳບຸນນີ້. ຍິ້ມແດ່ເດີ ຍິ້ມແດ່ເດີ. ບັນຍາກາດພີ່ນ້ອງ ບັນຍາກາດການໃສ່ບາດຢູ່ບ້ານເຮົາກະຄົນຫຼາຍໆເນາະ. ທີ່ຈິງຫາ ຍັງນັ່ງຢູ່ພຸ້ນກະມີເດ້ພີ່ນ້ອງເອີຍ, ຍັງນັ່ງຢູ່ເຕັນພຸ້ນກະເຕັມເລີຍ. ດຽວເກັບພາບເອົາບັນຍາກາດໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ນີ້ນ້ອງແອນນາ ລູກສາວດຽວ ມື້ນີ້ມາໃສ່ບາດ. ປົກກະຕິເພິ່ນກະມັກເຮັດບຸນເຮັດສິນຢູ່ດອກ. ເອົາ ໄອ້ນ້ຳ ເຮັດ ບາດນີ້ໄອ້ນ້ຳໃສ່ ໄອ້ນ້ຳເອົາຕົວໃດໃສ່? ຈັບໂທລະສັບໃສ່. ລູກຊາຍເບິດພີ່ນ້ອງ. ລູກຊາຍສາມຄົນ ມື້ນີ້ລົງມາໃສ່ບາດເບິດ. ອັນນີ້ອ້າຍທຸງໄຊ. ອ້າວ ຜູ້ຖ່າຍກໍມາຊ່ອຍດຽວເຮັດຕິ ມື້ຊ່ອຍກໍເຮັດເນາະ ມາເຮັດບຸນນຳດຽວຕິ ມາເຮັດບຸນນຳດຽວເນາະ. ບັດທ້າຍເດີ ບໍ່ຊັ້ນຂ້ອຍຊິບໍ່ມີຕາກ້ອງຫັ້ນນະ ຄັນຖ່າຍພ້ອມໃຫ້ເຈົ້າ. ໃສ່ຕາກ້ອງກໍເປັນກໍໄດ້. ອ້າຍໂທນີ້ ແມ່ນຫຍັງຄືບອກເລກ? ເອົາສາວແມ່ຕາໃຫ້ແດ່ເນາະ. ນ້ອງເພິ່ນຊື່ຕຸກຕາເດີ ບໍ່ຕຽງຫຍອກເພິ່ນຊື່ໆວ່າສາວເມດຕານະ ສາວຕຸກຕາ. ເອົາເຟສສາວເມດຕາ ບໍ່ແມ່ນສາວເມດຕາເນາະ ເຂົ້າໃຈຜິດລະ ຕຸກຕາເນາະ ຕຸກຕາ ນ້ອງຕຸກຕາ. ນີ້ເຫັນບໍ່ ລຸ້ນສືບທອດເຮົາກະ ໂອ້ຍ ມາຫຼາຍ ຫຼາຍແຮງ ຫຼາຍແຮງ. ຖືວ່າເປັນການບົ່ມສອນໃຫ້ກັບລຸ້ນລູກລຸ້ນຫຼານເນາະ ໃຫ້ໄດ້ຮູ້ມາເຮັດບຸນ. ຈື່ເດີ ເກີບໃຜເກີບມັນເດີ ຈື່ເກີບເດີ ຈື່ເກີບເດີ. ເບິ່ງແວັກເຂົານີ້ກ່ອນໜ້ອຍໜຶ່ງ ແຊງຄິວກ່ອນ. ດຽວໃຫ້ທຸກຄົນໄດ້ເບິ່ງອີກເນາະ ສາວເມດ ເອີຍ ບໍ່ແມ່ນ ສາວຕຸກຕາເດີ ບໍ່ແມ່ນສາວເມດຕາເດີ ພີ່ນ້ອງເດີ. ຕຸກ ມີຄົນເຂົ້າໃຈຜິດແລ້ວ ວ່າເອີ້ນສາວເມດຕາອີ່ຫຼີ. ຂໍເຟສສາວເມດຕາແດ່ ວ່າຕຸກຕາ ຕຸກຕາ ພີ່ນ້ອງ ຕຸກຕາເດີ. ໄປທາງອື່ນແດ່ ຕຸກຕາ ບໍ່ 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 ຢູ່ນີ້ກ່ອນ. ຕຸກຕາເດີ ຕຸກຕາເດີ. ເຟສຊື່ຫຍັງໃດ ຕຸກຕາບໍ່? ໄປຄົ້ນເອົາເລີຍ ໄປຄົ້ນເອົາເລີຍ ຕຸກຕາເດີ ຕົວອັງກິດ. ອັນນີ້ກໍຜູ້ບ່າວ ລູກສອງເດີ ລູກສອງ ມານິດ ມານິດນ້ອຍແດນພູເຂົາ. ລູກສອງ ລູກສອງ ລູກສອງລະ. ໂອ້ ໄປ ຮອບເຮົາລະພີ່ນ້ອງ ບັດນີ້ເຮັດບຸນ ຢ່າວ່າປີໜຶ່ງລະເທື່ອດຽວ ປີລະເທື່ອ ປີລະເທື່ອ. ເອົາເມືອສອງຜູ້ເມຍ ມາໄວແທ້ ມາແຕ່ດົນ ມາໄວຂະໜາດ. ຄົນຫຼາຍຫຼາຍພີ່ນ້ອງ. ແລ້ວຢູ່ເຮົາໃຊ້ໄປແລ້ວເນາະ ບຸນກຸສົນ ສ້າງໄວ້ ສ້າງນ້ຳມາທຳບຸນໄວ້ ສ້າງໄວ້ ຈະໄດ້ເງິນ ອາຍຸວັນໂນສຸຂັງພະລັງ ບັດນີ້ ບັດນີ້ເດີ. ໃສ່ແລ້ວລະບໍ່? ແລ້ວລຽບຮ້ອຍ ທຳບຸນແລ້ວລະ ຢາດນ້ຳລະ ລຽບຮ້ອຍ. ມາຂາຍຂະໜົມຄົກຕໍ່ແມ່ນບໍ່ບັດນີ້? ມື້ນີ້ປິດ ມື້ນີ້ປິດເຮັດບຸນສະເພາະເນາະ. ເຈົ້າຣີວິວລູກຄ້ານຳມາຫຼາຍແຮງ. ຮະ? ເຈົ້າຣີວິວລູກຄ້ານຳມາຫຼາຍແຮງ. ບໍ່ວ່າ ອໍ ໄທບ້ານນັ້ນ ໄທບ້ານສົບອ່ອນອີກ. ແມ່ນ ເຂົາເຈົ້າເຫັນເບິດເນາະ ເຂົາເຈົ້າວ່າຕາມມາຈາກເພຈອ້າຍຕຽງຄຳນາກາຍ. ເອົາ ດີແລ້ວ ດີແລ້ວ ໃຫ້ໄດ້ຂາຍດີໆ. ໂດຍ ເອົາ ກໍໄປອຸດໜູນເພິ່ນພີ່ນ້ອງ. ຮ້ານເພິ່ນກໍຢູ່ຂ້າງໆບ້ານພັກໂຊກໄຊເນາະ. ກໍດີໃຈເນາະທີ່ວ່າເຮົາໄປຖ່າຍຮ້ານເພິ່ນແລ້ວກໍມີລູກຄ້າເພິ່ນມາຫຼາຍ ເພິ່ນວ່າ ເພິ່ນວ່າລູກຄ້າມາຫຼາຍແຮງ. ບໍ່ຕຽງກໍດີໃຈທີ່ສິ່ງທີ່ເຮົາເຮັດແລ້ວເກີດປະໂຫຍດຕໍ່ສັງຄົມເນາະ ເຮົາກໍດີໃຈ. ມາເດີ ພີ່ນ້ອງເດີ ມາເລີຍ ມາເລີຍ ຜູ້ໃດຢາກມາປະກອບສ່ວນໂມທະນາ ສ້າງສາວັດວາອາຮາມ ຊ່ວຍກັນນຳໄປ. ນີ້ທາງເຂົ້າວັດອັນນີ້ນະ ວັດ ອັນນີ້ແຫຼະວັດ ໄປລົງບັດນີ້ ເອົາລົງ ເອົາອີ່ຫຍັງລົງແດ່ ຮອດບໍ່ນີ້ ຄົນໄປ ຮອດແລ້ວ ຮອດແລ້ວລູກ ໄປ ຂ້ອຍຢູ່ເຮືອນຄົນ. ອົງດຽວ ອົງດຽວ. ເອົາ ຕົວເລັກ. ໂອ້ ຂຶ້ນໄປຮອດວຽງຫຼວງບ້ານພໍ່ເຖົ້າແກ້ວພຸ້ນເລີຍ. ສະພານໄມ້ ເປັນບໍ່ຄວນໄມ້ ມີນ້ຳອີກເດ້ ເຂົາເຈົ້າກໍມາໂດດຂົວເດ້ລະລູກ ອັນນີ້ເຫັນບໍ່? ຍາມແລ້ງລະບໍ່ມີຮອດນ້ຳ ແຕ່ຍາມຝົນລະແມ່ນເຕັມເລີຍ. ໂອ້ ຂຸມ ເຂົາເຈົ້າເຮັດຫຍັງ? ເດ້ ເຂົາເຈົ້າຕຶກເບັດໃສ່ ເຫັນບໍ່ໄຊ? ອີ່ພໍ່ເຮັດເບັດຊິດແນວນີ້ແຫຼະ ແຕ່ກ່ອນນະ. ວິຖີຊີວິດ ອໍ ຄຳວ່າວິຖີຊີວິດ. ຈື່ບໍ່ນິຍາມວິຖີຊີວິດແມ່ນຫຍັງ ອ້າຍໂທນີ້? ວິຖີຊີວິດຂອງອ້າຍໂທນີ້ເຮັດຫຍັງແດ່? ຕື່ນມາແລ້ວເຮັດຫຍັງເກາະ? ຄືບໍ່ປາກພໍ່ມັນນີ້. ໂອ້ ນ້ຳຂຶ້ນຫຼາຍແທ້ວະ. ໂອ້ ເຫັນບໍ່ນ້ຳ? ໝູ່ລູກລະຫາຍນ້ຳ ບ້ານເຮືອນ. ມີແຕ່ບ້ານເຮືອນຊົງເກົ່າໆເນາະ ແຖວນີ້ ຊົງດັ້ງເດີມ. ພາບທົ່ງນາ. ໂອ້ ວິວນະ ດີຈວດ. ນະມັດສະການພະໃຫຍ່ອົງຕື້ບ້ານຕາດ. ຮອດແລ້ວບ້ານຕາດ. ເຫັນບໍ່ບ້ານຕາດນະ? ບ້ານຕາດ ບ້ານຕາດ. ຢຽບງົວ ບໍ່ໄປນະ. ເຈົ້າກໍຫຼີກເອົາແຫຼະ. ຫຼີກບໍ່ວິດອີກ. ເຫັນແລ້ວ. ກໍບໍ່ມີແຖວນີ້ນະ. ໂອ້ ໄປໄດ້ຢູ່ຫວາ? ຈັກຫວາ. ເຂົ້າມາກ່ອນ. ເຮົາຊິໄດ້ຢູ່ບໍ່ເຮົາ? ໄປໄດ້ຢູ່ໄໝ? ໄດ້ຢູ່ຕິວະ? ຈິບໆ ຢາກຈະຕິປີນເລ່ນໆ. ຂຸມໜຶ່ງ. ໂອ້ ເຮືອນຫຼັງນີ້ຢູ່ໃກ້ກັບວັດນີ້ເນາະ. ຄັກແທ້ເນາະ ວັດຂ້ອຍຖ່າຍເອົານີ້. ຂຸມໄປຢູ່. ຮຶບ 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 ຮຶບ. ອຸ້ຍ ນີ້ບໍ ວັດດັ້ງເດີມ ວັດເກົ່າແກ່ດັ້ງເດີມ. ຢ່າວ່າໄດ້ລົງໄປລະ ບໍ່ມີຍາຄູວ່າຊັ້ນ. ເອີ ຄືບໍ່ມີພະເລີຍ ມີພະຢູ່ຫວາ? ຮະ ມີພະ ມີອັນນັ້ນຢູ່ບໍ່? ເປັນອັນນີ້ຢູ່ຊະ. ລອງເຂົ້າເບິ່ງກ່ອນ ຊິມາຖວາຍ ມີຢູ່ລະຫວາ? ໄປ ເດັກໆບໍ່ຍອມລົງມາ ກໍເລີຍມີແຕ່ສອງຜົວເມຍລົງ. ຢູ່ໃນທີ່ຄິດວ່າມີແຕ່ຫຼັງນີ້ຊັ້ນ. ເອີ ບໍ່ ອັນນີ້ອາຮາມ. ແຕ່ຢາກເປັນຈັ່ງໃດຢູ່ເນາະ. ບໍ່ແມ່ນເພິ່ນຢູ່ວັດອັນນັ້ນພຸ້ນບໍ່ເຮີ້ຍ ບ່ອນມີພະພຸ້ນບໍ່? ເອີ ຄືບໍ່ເຫັນພະສົງເລີຍ. ທຸກຄົນ ອັນນີ້ວັດບ້ານຕາດ ບໍ່ຮູ້ວ່າຈັ່ງໃດເນາະ. ອັນນີ້ບ່າວຕຽງຄຳຂໍອະນຸຍາດຖາມແດ່ເດີ ຜູ້ໃດທີ່ຮູ້ຄອມເມັນໃຫ້ແດ່. ຄືວ່າງຽບໆຢູ່. ບ້ານຕາດເນາະ. ເອີ ຍາພໍ່ ຖາມແດ່. ເອີຍ ຖາມແດ່ ຍາພໍ່ເພິ່ນຢູ່ປະຈຳຢູ່ໃສ? ຢູ່ພະພຸ້ນບໍ? ວັດນີ້ເພິ່ນບໍ່ໄດ້ຢູ່ແລ້ວເນາະ? ເຂົ້າໄປໃນອີກບໍ? ເອີ ໄປໄກບໍ? ຜາຫັ້ນບໍ? ສະແດງວ່າຕ້ອງໄດ້ຂ້າມຮົ້ວນີ້ໄປແມ່ນບໍ? ເອົາລົດເຂົ້າໄປໄດ້ຢູ່ເນາະ. ໂອ້ ໄປຕໍ່ອີກ ໄປ ໄປຕໍ່ອີກພີ່ນ້ອງເອີຍ. ໃນພຸ້ນ ເພິ່ນຢູ່ໃນພຸ້ນ. ໄກບໍ່? ໄປອີກໜ້ອຍໜຶ່ງນີ້ ຢູ່ຜານີ້ນະ. ໄຂນີ້ເຂົ້າໄປ ເຈົ້າໄຂເດີ ເຈົ້າໄຂຊະ. ເອົາ ປະຕູໂອໂຕ້ ໂອໂຕໂນມື. ໂອໂຕ້ ມັນຕ້ອງໄດ້ໄຂແລ້ວ ຖ້າອັດເລີຍໄດ້ນີ້ເນາະ. ຢ້ານເຂົາເຈົ້າຢ້ານງົວເຂົາເນາະ. ປະຕູໂອໂຕໂນມື. ໂອ້ ເພິ່ນເຂົ້າໄປຢູ່ຫວ່າງພະພຸ້ນ ພະໃຫຍ່ພຸ້ນນະ. ຂ້ອຍເຫັນມັນມີຕົ້ນໂພຕົ້ນຫຍັງ ເພິ່ນຖ່າຍຄລິບລົງຫາ. ເອີ. ໄປ ດຳເນີນໄປຕໍ່ອີກ ໄປຕໍ່ອີກພີ່ນ້ອງເອີຍ. ນີ້ເຫັນບໍ່ ເຮືອນກາງທົ່ງ ຄັກເດ້ເນາະ. ອັນນີ້ລະໂຄກໜອງນາ. ເອີ ອີ່ຫຍັງ? ໄປໄດ້ຢູ່ຫວາ? ກໍໜ້າຈະໄປໄດ້. ຮະ? ກໍໜ້າຈະໄປໄດ້. ໜ້າຈະໄປໄດ້. ໂອ້ ຄາຢູ່ນີ້ລະເວນລະ. ຄາຢູ່ນີ້ ນີ້ລະ. ເອີ້ນຖາມດູ. ໄປໄດ້ຢູ່ບໍ່ ລົດໃຫຍ່? ໄດ້ຢູ່ບໍ່? ໄດ້ຢູ່. ແມ່ ນີ້ກໍຫຍັງນະ? ເອີ ບໍ່ຮູ້ເລີຍ ຈັກໄປຕຳເອົາຫຍັງມື. ໄດ້ຕິ. ເອົາ ລາວວ່າໄດ້. ໂອ້ ຕະເບິ່ງທາງດູ ຄາຢູ່ນີ້ລະເວນລະ. ໄດ້ຢູ່ເນາະ. ລ້າງລົດໄດ້ຟຣີໆ. ໂອ້ ໄດ້ກໍອ້າວ ຢາກອັນນັ້ນຢູ່ເດ້ ຢາກຍາກຢູ່ເດ້. ໂອ້ ໄດ້ລ້າງລົດຟຣີໆ. ລ້າງລົດຟຣີບໍ? ແມ່ນບໍ່? ລ້າງລົດຟຣີ ທົ່ງນາ. ໂອ້ ມາຍາມຝົນນີ້ກໍສົມຄວນຢູ່ເດີແຖວນີ້. ຄືຊິແມ່ນອັນແນມເຫັນພຸ້ນລະເນາະ. ເອີ ກົກພ້າວຫຼາຍໆນີ້ບໍ? ເອົາໄປໄວ້. ຢູ່ແຕ່ໃນພີ້ເນາະ. ເພິ່ນຊິເຮັດວັດ ເພິ່ນເຮັດວັດໃໝ່ຢູ່ພີ້ຕິ. ຖ່າຍຮູບຕົວນີ້ ຊຸມຕົວນີ້ ມີກົກກັນ ອັນນັ້ນນະ.